ສະບາຍດີພີ່ນ້ອງປ້ອງປາຍເບິດສູ່ຄົນເນາະ, ມື້ນີ້ກະມາໄລຟ໌ສົດຄືເກົ່າພີ່ນ້ອງເອີຍ, ວ່າຊ່ອຍໆກັນເດີພີ່ນ້ອງເດີ, ຊ່ອຍໆກັນນະ. ສະບາຍດີ ດຽວນີ້ກະວັນທີໃດນະ? ນີ້ກະແມ່ນມັນເດືອນ 6 ກະເລີ່ມຊິເຂົ້າອັນລະດູເຮັດໄຮ່ເຮັດນາແລ້ວນະ. ສະບາຍດີ ຜູ້ໃດເຂົ້າມາທັກທາຍສະບາຍດີເດີ, ເພາະຂ້ອຍຍັງບໍ່ໄດ້ຜ່ານຂອງຢູທູບພີ່ນ້ອງ. ມື້ນີ້ກະຊິມາໄລຟ໌ເພີ່ມຊົ່ວໂມງອີກໜ້ອຍໜຶ່ງເດີພີ່ນ້ອງເດີ. ຜູ້ໃດເຂົ້າມາກະຄອມເມັນ ກົດໄລໃຫ້ແດ່ເດີ, ເພາະວ່າຫຼັງຈາກທີ່ບໍ່ໄດ້ໄລຟ໌ສົດປະມານ 2-3 ເດືອນເນາະ, ນີ້ກະຊິມາໄລຟ໌ຊຸມື້ ຊຸມື້ເດີພີ່ນ້ອງເດີ. ນີ້ກະຊິມາໄລຟ໌ຊຸມື້ເນາະ, ເພາະວ່າເພີ່ມຊົ່ວໂມງໃຫ້ຄລິບຂ້ອຍນະ, ເພາະວ່າຂ້ອຍກະບໍ່ຄ່ອຍໄດ້ລົງຄລິບ, ຄລິບຂ້ອຍກະບໍ່ຄ່ອຍມີຄົນເບິ່ງຫຼາຍ. ມື້ນີ້ກະມານອນຢູ່ນາເນາະ, ໄດ້ຍິນບໍ່ ສຽງກົບສຽງຂຽດຮ້ອງພີ່ນ້ອງ. ມານອນນາຄົນດຽວ. ຜູ້ໃດເຂົ້າມາກະທັກທາຍສະບາຍດີ ຄອມເມັນໃຫ້ແດ່ເດີພີ່ນ້ອງເດີ. ໂອ້ ນອນນາ ວ່າຊິໄປໄຕ່ກົບໄຕ່ຂຽດກະບໍ່ທັນໄດ້ໄປ. ມື້ນີ້ກະໄປໄຖນາເບິດມື້ ເມື່ອຍເນາະ. ສະບາຍດີ ຜູ້ໃດເຂົ້າມາທັກທາຍສະບາຍດີ. ຜ່ານອີກໄປແລ້ວອີກໜຶ່ງປີນະພີ່ນ້ອງເນາະ. ປະມານ ຂ້ອຍເລີ່ມມາເຮັດຄລິບນີ້ກະດົນແລ້ວເດ້ພີ່ນ້ອງເນາະ, ແຕ່ກໍຍັງບໍ່ຜ່ານກົດຢູທູບເທື່ອເນາະ, ຍັງບໍ່ຜ່ານຈັກຊົ່ວໂມງເດີພີ່ນ້ອງເດີ. ເຂົ້າມາກະເປີດການໄວ້ໃຫ້ຂ້ອຍແດ່ເດີພີ່ນ້ອງເດີ, ໂດຍການຄອມເມັນ ແລ້ວກໍກົດຕິດຕາມພີ່ນ້ອງ. ເປີດການໄວ້ໃຫ້ຂ້ອຍແດ່ເດີພີ່ນ້ອງເດີ, ວ່າຂ້ອຍລົງຄລິບບໍ່ມີຄົນເບິ່ງເລີຍ, ວ່າຢູທູບປິດກັ້ນບໍ່ເຫັນຂ້ອຍນະ, ປິດກັ້ນນະ. ຜູ້ໃດເຂົ້າມາທັກທາຍສະບາຍດີ ຄອມເມັນໃຫ້ແດ່ເດີ. ອັນທຸກຄົນຮູ້ບໍ່ ອັນເຂົາເຊີນໝູ່ເຊີນຄູ່ມາໄລຟ໌ສົດນຳ ມັນເຂົາເຊີນຈັ່ງໃດພີ່ນ້ອງ? ຂ້ອຍກະບໍ່ຮູ້ຄືກັນວ່າເຂົາເຊີນຈັ່ງໃດ. ດຽວຂ້ອຍຊິລອງເບິ່ງເດີ ວ່າເຮົາຢາກໄດ້ໃຫ້ໝູ່ເຮົາເນາະ ມາໄລຟ໌ສົດນຳເຮົາ, ເຮົາຊິເຊີນເຂົາຈັ່ງໃດພີ່ນ້ອງ? ອັນຜູ້ໃດຮູ້ກະຄອມເມັນບອກແດ່ເດີ ວ່າເຮົາຊິເຊີນອັນໝູ່ຄູ່ເຂົາມາໄລຟ໌ສົດນຳເຮົານະ.